ແຫຼະ. ແນວໃດພໍ່ໃຫຍ່? ຄົນຊິກິນໃຫ້ມັນເບິດນີ້. ລະກິນໃຫ້ເບິດເລີຍບໍ່ນີ້? ລາວເອງນັ້ນ. ສີ່ຖົງນີ້ ສີ່ຖົງນີ້ ຄັນບໍ່ເບິດແລ້ວເຮົາບໍ່ໃຫ້ເງິນນີ້. ໂອ້ ກິນແມ່ ກິນແມ່. ບໍ່ ຈະຈ່າຍເງິນກ່ອນ. ບໍ່ ຫາດ ເວນກ້າກິນ. ໂອ້ຍ ກິນນະແມ່. ບໍ່ ພໍ່ໃຫຍ່ຊິໃຫ້ກິນກາບມາເລີຍບໍ່ນີ້? ໃຫ້ກິນກົບໄປເລີຍບໍ່ ແນວນັ້ນບໍ່? ເອີ ເອົາ ໃຫ້ກິນເບິດວ່າຊັ້ນເນາະ. ເງິນນີ້ເອົາ. ຂີ້ຄຸຍແທ້ໆ. ພໍ່ໃຫຍ່ ໂອ້ຍ ຂະໜາດວ່າ ກໍຍັງເຖົ້າແຮງຊິເວົ້າກວ່ານີ້ອີກເນາະ. ຕາຍແລ້ວນີ້ ອັນນີ້ເຖົ້າຊ່ຳນີ້ຍັງເວົ້າສູງຢູ່. ໂອ້ ໂອ້ຍ ແມ່ນແລ້ວ ງາມແລ້ວ. ເບິ່ງ ຂໍເບິ່ງໜ້າແດ່. ຂໍເບິ່ງໜ້າອີກ. ໂອ້ຍ ຈະຫອມແກ້ມເດ້. ໂອ້ຍ ເອົາໄດ້ເມຍເດ້ພໍ່ໃຫຍ່ ເນາະ ເບົາແຫຼະ ເລີຍນີ້ ຫອມບາດນີ້. ບໍ່ ໄດ້ເມຍແລ້ວໄດ໋ ຢ່າໄປຫອມແກ້ມລາວໄດ໋ ເມຍຮ້າຍເດ້ພໍ່ໃຫຍ່. ບໍ່ແລ້ວ ຢາກເວົ້າ ຢາກລອງເບິ່ງລາວນີ້ນະ ລາວຊິກັນປານໃດ. ໂອ້ ເວົ້າລອງຊື່ ໆ ແມ່ນບໍ່? ຄົນດັງເລີຍນີ້ນະ. ຄົນດັງເລີຍວ່າ. ເອີ ນີ້ລະ ຄົນດັງເລີຍນີ້ນະ. ເອີ ສະບາຍດີນາຍເດີ. ບໍ່ ເຈົ້າຢູ່ນາເກງນາໂພ. ເອີ ສະບາຍດີນາຍເດີ ສະບາຍດີເດີ. ໄປພໍແຮງແລ້ວ ນາເກງນາໂພ. ເຫັນຢູ່ ເອົາແລ້ວ. ຂ້ອຍຟັງສຽງປາກຂ້ອຍກໍຮູ້ ຂ້ອຍຈັ່ງວ່າ ບ້ານໃດແຫຼະ? ຮາດຖາມຫາບ້ານແລ້ວບັດນີ້. ໂອ້ຍ ແລ້ວແລ້ວບັດນີ້. ບ້ານໃດ? ບ້ານ ຜູ້ສາວບໍ່ຈັກບ້ານຜູ້ບ່າວ. ຂ້ອຍມີ. ໂອ້ຍ ຕາຍແລ້ວ ເບົາແຫຼະເອີຍ. ແມ່ນບໍ່ພໍ່ໃຫຍ່? ຄັນຍັງສາວນີ້ແຮງຊິເກັ່ງກວ່ານີ້ລາວນັ້ນໃດ໋. ໂອ້ຍ ເວົ້າຜູ້ສາວ ໄດ້ບໍ່? ຢ້ານຫຍັງ? ອັນເດ້ນີ້ ມາຊື້ຊ່ອຍນີ້ນະ ນີ້ຢ່າຈະມາຖ່າຍ ຫາກັນສອງຄືນ. ນີ້ ນີ້ພໍ່ໃຫຍ່ເພິ່ນຊື້ຊ່ອຍເດ້ເມື່ອກີ້ນີ້. ຊື້ຊ່ອຍຜູ້ລະຖົງຫາ ລາວຊື້ແຫຼະເນາະ. ເມຍໃໝ່ ເອີ ແລ້ວແຕ່ເຈົ້າເດ້ນີ້. ເອົາເມຍໃໝ່ ເຈົ້າຄຸຍເອົາເອງເດີ. ເຫັນບໍ່ເມຍລາວ ເຈົ້າ ເຈົ້າໂຄສະນາເອງ. ເອີ ນັ້ນແຫຼະເມຍລາວ 26 ປີເມຍລາວ. ເອົາອີກຖົງໜຶ່ງ. ໄດ້ ໄດ້ນ້ອຍເທົ່າເນາະ. ຮະ? ໄດ້ນ້ອຍເທົ່າເນາະ ໄດ້ນ້ອຍ. ໂອ້ຍ ຂ້ອຍເອົາກ່ອນຫັ້ນ ແຮງນ້ອຍກວ່ານີ້ ຊາວນີ້. ແມ່ນ 16 ປີ. 16 ປີກໍຍັງມີ. ໝາກສາລີເຂົ້າໜຽວ ມັນກໍແຊບຫັ້ນແຫຼະ. ນີ້ເດ້ ໝາກສາລີເຂົ້າໜຽວ ຕະຫຼາດໄດ້. ລູກລາວໄດ໋ນີ້. ເປັນຄົນເກັ່ງ. ສະຫຼາດໄດ້ນີ້ກໍ ໂອ້ ຄົນສະຫຼາດເດ້ພໍ່ໃຫຍ່ເອີຍ. ເອີ ສະຫຼາດ. ວ້າໂຫ ເຮັດກິນເບິດຢູ່ບໍ່ລູກຫຼ້າບໍ່? ບໍ່ໄດ້ພໍ ຊື້ມາອີກ. ກິນເບິດຢູ່ບໍ່ລູກຫຼ້າ? ຊື້ອີກວ່າແມ່ລູກຫຼ້າ. ໃຊ່ແມ່ໃຫຍ່ເອົາແລ້ວເຈົ້ານະ ເອົາແລ້ວບໍ່ເຈົ້ານະ? ລາວບໍ່ມີເງິນ ລາວຢາກ ບໍ່ໄດ້ເງິນເດ້ພໍ່ໃຫຍ່. ຮະ? ເພິ່ນບໍ່ໄດ້ເງິນ. ບໍ່ ເອົານະແມ່ ເອົາ ເອົາອີກ ເອົາອີກຊະ. ເອົາອີກ ເອົາໃຫ້ອີກ. ເອີ ເອົານີ້ ເອົາໂລດນະ. ສາມ ຊາວ ມັນຊາວແມ່ນບໍ່? ບໍ່ໄດ້ ເອົາຊື້ຍັງບໍ່ໄດ້ ຊອບໜຶ່ງ 200,000. ຄັນມີລູກສາວແຮງຊິເວົ້າໂກງ. ເອົາແນ່ ລູກຂ້ອຍມັກຂາຍ ອັນນີ້ລູກຂ້ອຍເປັນໄຂ້ ຂ້ອຍຫາກະມາມື້ນີ້ ຂ້ອຍກໍບໍ່ເຄີຍຂາຍ. ໂອ້ຍ ຄັນລູກສາວເຈົ້າມາ ຂ້ອຍຊິຂໍຫອມແກ້ມໄດ້ຈັກບາດ. ປາດໂທ້ ລູກສາວຂ້ອຍມາແຮງ ເຈົ້າບໍ່ກ້າເບິ່ງຄວາມງາມ ຫາກວ່າແມ່ມັນອີກ. ເວົ້າອີ່ຫຼີບໍ່? ແມ່ມັນຫັ້ນບໍ່ໄດ້. ມື້ອື່ນໃຫ້ລູກມາຂາຍແດ່ເດີ. ຄູ່ມື້ມັນມາ ຂ້ອຍຊິມາພົບຢູ່ນີ້. ມັນໄຂ້. ຊື່ແນວໃດລູກນັ້ນ? ໂອ້ຍ ບໍ່ບອກແລ້ວ ຄັນບໍ່ເຫັນເນາະ. ອໍ ບອກແດ່ຕິ. ບໍ່ບອກໃດ໋. ບໍ່ ເຫັນບໍ່ ໝາກສາລີກໍງາມຄືຂ້ອຍຫັ້ນ ເຫັນບໍ່? ໄດ້ແຕ່ຍິ້ມ. ໝາກສາລີກໍງາມຄືຂ້ອຍນີ້. ອໍ ໝາກສາລີກໍງາມຄືກັນ. ງາມຄືຂ້ອຍເນາະ ຂ້ອຍຄົນງາມ. ເອີ ນັ້ນ ເຫັນບໍ່ ຄົນງາມໄດ້ຂາຍດີ ເຫັນບໍ່? ແມ່ນແລ້ວ. ຄັນຂ້ອຍຂີ້ຮ້າຍບໍ່ໄດ້ຂາຍຊ້ຳ ຜົວກໍຍັງບໍ່ມີຜູ້ເອົາ. ຄັນໃຫ້ຊຸມທີມງານນີ້ຫອມແກ້ມແຮງຂາຍໄວ. ໂອ້ຍ ເອີ ຊິໃຫ້ຄົນຫອມແກ້ມອີກບາດ. ໃຫ້ຄົນຫອມແກ້ມ. ຄັນລູກສາວເຈົ້າມານະເບິດແຕ່ເຫິງ ຍິນບໍ່ຕູ້? ຮະ? ຄັນລູກສາວມາເບິດແຕ່ເຫິງ. ໂອ້ຍ ແຕ່ເກົ່າກໍລູກສາວ ເສຍດາຍເດ້ເນາະ ຂາຍມື້ລະກະສອບ. ເສຍດາຍລູກສາວເຈົ້າເປັນໄຂ້. ໂອ້ ຂາຍມື້ລະກະສອບເນາະ ແຮງຫຼາຍ. ແມ່ນແຫຼະ ແມ່ນແຫຼະ. ເປັນໄຂ້ໄດ້ຈັ່ງຂ້ອຍເອົາມາຂາຍບໍ່ເບິດ. ຈັກວ່າຊອບເປົ່າບໍ່ຈັກ. ເອີ ເອີ ຊອບເປົ່າ. ກະຊອບຊະນີເຕັມເບິດດອກ. ໄຂ່ລູກໝົດມື້ລະມັດ ໃຜຂາຍໄດ້? ໄຂ່ລູກ. ເອີຍ ໂອ້ໂທ້ ໂທ້ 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 ໝານເນາະ ໝານເນາະ ໝານ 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 ໝານ. ນັ້ນ ໂອ້ ອັນນີ້ລູກຂ້ອຍເປັນໄຂ້ຊື່ເນາະ. ມື້ໃຫ້ລູກສາວມາເດີ. ເອົາ ຂ້ອຍບໍ່ເອົາອັນນີ້ນັ້ນ ສົ່ງຄືນເດີນີ້. ໂອ້ໂທ້ ເອີ 6 ເດືອນອັນນັ້ນພຸ້ນເດ້ 6 ເດືອນບ້ານພຸ້ນເດ້ນີ້. ຂ້ອຍຄົນໃຈດີ. ເອົາແລ້ວສົ່ງຄືນ. ແມ່ນ. ຈ່າຍເງິນແລ້ວໃຫ້ເຈົ້າຂອງກິນເອງນະ. ເອີ ເອີ ໂອ້ຍ ຈະມັນມ່ວນ. ໂອ້ຍ ເສຍດາຍບໍ່ພໍ້ແຕ່ຍັງນ້ອຍເດ້. ບໍ່ ຈະພໍ້ແຕ່ຕອນນ້ອຍບໍ່ພໍ່ໃຫຍ່? ບໍ່ພໍ້ຍາມເຖົ້າ. ຮະ ໄດ້ໃຊ້ລະເມຍ ບໍ່ແມ່ນອັນນີ້ບໍ່ເມຍຫາ? ໃສເມຍ ນີ້ເມຍຂ້ອຍ ອັນແມ່ເຖົ້າຂ້ອຍ ແມ່ນ້ອງສາວຂ້ອຍ. ເອົ້າ ເຈົ້າບໍ່ເຊື່ອໃຜ? ແມ່ນຈະບໍ່ນາງ? ເອົາແລ້ວ ຂ້ອຍຂໍຖາມແດ່. ແມ່ນ. ຖາມເບິ່ງດູ ແມ່ເຖົ້ານີ້ ທາງຫຼັງນີ້ ນີ້ ແມ່ເຖົ້າ. ເຈົ້າຄືໄດ້ຜົວງາມ. ເອົາແລ້ວ ແນ່ນອນແລ້ວ. ຜົວຄົນດັງເບິດເທົ່ານີ້ ເຂົ້າໃຈບໍ່ລະ? ໃຜບໍ່ຈັກຂ້ອຍນັ້ນ ໃນເມືອງລາວນີ້ນະ. ນະ ບໍ່ຈັກແຕ່ເຈົ້າຜູ້ດຽວຫັ້ນແຫຼ້ວ. ເອີ ໝາກກະໂພດກະບໍ່ຈາກຈ່າຍ. ຂ້ອຍນີ້ໄປເຂົ້າຕະຫຼາດເນາະ ນີ້ຖາມນີ້ ເຂົ້າຕະຫຼາດນະ ເຂົາຍັງຈ່າຍ ຂ້ອຍ ໄດ້ຜົວງາມ. ໂອ້ຍ ແຕ່ເປັນບ່າວນີ້ຄືຊິງາມ ຂ້ອຍຄືບໍ່ພໍ້ເຈົ້າ ຍອດ ຍອດມັນ ໂອ້ຍ ເສຍດາຍຂ້ອຍບໍ່ພໍ້ຕະກີ້ນີ້ເນາະ. ຄັນຂ້ອຍພໍ້ເຈົ້າ ເຂົາກໍບໍ່ໃຫ້ເຈົ້າແຕ່ງ ຂ້ອຍຊິແຕ່ງເອົາເຈົ້າເອງ. ໂອ້ ພໍ່ໃຫຍ່ມີຄົນຊິແຕ່ງເອົາອີກບາດນີ້ເນາະ. ພໍ້ຍາມຄ່ຳ ພໍ້ຍາມເຖົ້າກໍແຕ່ງເອົານະ ເປັນຫຍັງ. ບໍ່ແລ້ວ ເມຍກໍໄດ້ ຂ້ອຍກັບຜົວຂ້ອຍກໍນອນຖ້າຢູ່ກັນ. ຍິງຊ້ອນສອງທຳນອງບໍ່ແຕ່ງເພິ່ນວ່າ ນັ້ນ ເຫັນບໍ່ ຄົນຫາໄດ້ຫີບເອົາ ບໍ່ເຂົາເອົາ. ຄົນງາມ ຄົນງາມມັນຊິຍາກ ຍັງຫາເມຍ ຄົນງາມ ຄົນມີເງິນ ເອົາໃສກໍໄດ້ເມຍ. ງາມແລ້ວເຈົ້າຈັ່ງໄດ້ເມຍເດັກນ້ອຍ. ນັ້ນແຫຼະຈັ່ງວ່າ ຄົນຫຼໍ່ ຄົນຮູບຫຼໍ່. ຄົນຫຼໍ່ ຄົນຫຼໍ່ ຄົນດັງເຂົາອະ. ນາງອັນນີ້ບໍ່ເອົາຊ້ຳ. ແມ່ນເດີ ບໍ່ເອົາລາວ. ຄົນດັງຢູ່ໃນເມືອງລາວແມ່ນມີຂ້ອຍຜູ້ດຽວນີ້. ເຈົ້າຢູ່ບ້ານໃດ? ຢູ່ອຸບົນ ຢູ່ອຸບົນ. ອຸບົນ ຢູ່ອຸບົນ. ຈ່າຍໃຫ້ອີກ ຊື້ອີກ ນີ້ຍັງແມ່ເຖົ້າແມ່ນາຍຍັງບໍ່ທັນໄດ້ຄົບ. ພໍແລ້ວ. ຄົນຮູບຫຼໍ່ ໂອ້ຍ ຄົນຮູບຫຼໍ່ ເສຍດາຍເດ້. ກິນເບິດຢູ່ບໍ່ແມ່ປ້າ? ກິນເບິດຢູ່ບໍ່? ແຊບຢູ່ບໍ່? ແຊບຢູ່ບໍ່ ໝາກຂີ້ລີເພິ່ນນະ? ໃຫ້ຜູ້ຊື້ຫັ້ນຈ່າຍໃຫ້ອີກ ຍັງບໍ່ອີ່ມ. ຮ້ອນ ຂ້ອຍຍ່າງມາ ຂ້ອຍຍ່າງຕາມທາງມາ. ເບິດຕົວນີ້ບໍ່ຂອງເຈົ້າ? ຍັງເຫຼືອຈັກຈຸກນີ້? ສາມບໍ່? ຍັງສາມນີ້ ຊື້ຊ່ອຍໄດ້ໄໝ? ໂອ້ຍ ເຈົ້ານີ້ກໍເລາະໄປເລາະໄປກໍເບິດແລ້ວ. ໂອ້ຍ ເບິດຫັ້ນແຫຼະ ຍັງທໍ່ນີ້ ຫຼາຍກວ່າ. ລາວວ່າລາວຂາຍຫັກ ແຕ່ລາວວ່າຄັນກິນກໍຜູ້ດຽວກໍບໍ່ອີ່ມລາວວ່າ. ໂອ້ ກໍບໍ່ອີ່ມ ເອົາມາ ເຈົ້າຈ່າຍ ຍັງວ່າຂ້ອຍຊິນັ່ງກິນໃຫ້ເມຍເຈົ້າເຫັນນີ້. ໂອ້ຍ ບໍ່ໄດ້ວ່າ ຢາກບໍ່ມີງານ ກິນແຕ່ນີ້ຈັກສາມມື້ມັນບໍ່ເບິດນີ້ເນາະ. ບໍ່ ພໍ່ໃຫຍ່ບໍ່ເຂົ້າເລາະຕະຫຼາດບໍ່ ຫຼືວ່າຈັ່ງໃດນີ້? ເພິ່ນຊິວ່າຈັ່ງໃດ? ຟັງມັນຈັກໜ້ອຍ ຍັງເຫິງ ຍັງບໍ່ເຫິງ. ໂອ້ ບ່າຍໂມງພຸ້ນຈັ່ງຊິເມືອ. ຂາຍບໍ່ເບິດ ເຮົາມາຂາຍເອງປ້າເອີຍ. ອັນ ຖືມາແລ້ວວ່າເບີໂທອັນລົດນັ້ນ ຍັງສາມນີ້ແຫຼະ. ໄປເອົານຳແມ່ເຄື່ອງໝູ່ເຈົ້ານັ້ນ ເອົາມາຢູ່ຮົ່ມພີ້ ປະແຕ່ເຂົ້າຫັ້ນແມ່ນຫັ້ນ ເຂົາເອົາໄປບໍ່ໄດ້ດອກເຂົ້າ. ໂອ້ ເຄື່ອງນັ້ນເຂົາຫິ້ວໄປໄດ້ໃດ໋. ເອົານຳຄົນງາມ ເອົາມາພີ້ຊະ ແມ່ເຖົ້າ ເຄື່ອງນະເອົາມາພີ້ຊະ. ປະຢູ່ໃສບາດນີ້? ປະ ມາປະນີ້ແລ້ວ ມັນຮົ່ມ. ພຸ້ນບໍ່ ແຈທາງພຸ້ນບໍ່? ດຽວມັນບັງໜ້າຮ້ານເພິ່ນເດ້. ນັ້ນແຫຼະ ຈັ່ງວ່າເອົາໄປປະຢູ່ຫວ່າງນະ. ຄົນງາມໄດ້ເມຍເດັກນ້ອຍ. ເອົ້າ ສູ້ຕໍ່ໄປ ຈັ່ງໃດກໍໄດ້ຂາຍເບິດແຫຼະເຈົ້ານະ. ຜູ້ເພິ່ນເອົາເຄື່ອງມາໄດ້ພໍ່ໃຫຍ່ເອີຍ. ເດ້ ເບິ່ງອີກແລ້ວ ເບິ່ງຄົນງາມ. ເບິ່ງອີກແລ້ວ. ຄັນເວົ້າຄົນງາມບັດບໍ່ແຖມ ຈັກນີ້ຊື່ຕັ້ງແສນປາຍແລ້ວໄດ້ຊື່ເນາະ. ແສນປາຍ ໝາກສາລີສອງຖົງຍັງວ່າແສນປາຍ. ເອົາ ຊຸມນັ້ນກໍຊື້ນຳກັນ. ແມ່ນບໍ່ພໍ່ໃຫຍ່? ຊຸມນັ້ນມາ ພວກມັນກໍຊື້ເອົາ ກໍບໍ່ແມ່ນບໍ່ແສນປາຍ. ເບິ່ງ ຄົນຊິກວດເບິ່ງເງິນ ຖ້າບໍ່ຮອດແສນປາຍ. ໂອ້ຍ ເງິນນະມາແຕ່ເຮືອນແນ່ເນາະ. ບໍ່ ເງິນຂາຍໝາກສາລີ. ໄປເວົ້າ ມື້ໃຫ້ລູກສາວມາເດີ ນັດພົບກັບຂ້ອຍຢູ່ນີ້. ບໍ່ ບໍ່ ເມຍເຈົ້າຊິຮ້າຍ. ບໍ່ຮ້າຍດອກ ເມຍຂ້ອຍໃຈດີຄືຫຍັງນີ້. ເນາະ ໃຫ້ຜົວນັ່ງນອນກິນ ເມຍຫາເງິນບໍ? ໃຈດີ. ໂອ້ຍ ເມຍຂ້ອຍຊິໄປຫາເງິນ ຂ້ອຍພີ້ຫາເງິນໃຫ້ເມຍໃຊ້. ອັນນັ້ນແຫຼະວ່າ ເມຍຂ້ອຍບໍ່ໃຫ້ ຜົວລະຫາເງິນ ໃຫ້ນະ ໃຫ້ນັ່ງໃຊ້ນອນກິນ. ເມຍກໍນອນຢູ່ ບໍ່ແມ່ນເມຍຫາລ້ຽງ. ຂ້ອຍບໍ່ແມ່ນວ່າ ບໍ່ໄດ້ ຜົວ ຂ້ອຍຊິໄປໃຫ້ອັນເມຍຂ້ອຍໄປຫາ ບໍ່ມີທາງ. ຜົວຂ້ອຍກໍແລ່ນລໍ້ພຸ້ນໄດ໋. ແນ່ ຂ້ອຍນອນຢູ່ເຮືອນໄດ້. ນອນພຽງໄປຫາຂາຍນີ້ຍັງວ່ານອນຢູ່ເຮືອນ. ມື້ນີ້ມັນບັງເອີນຊື່ໆ. ນັ້ນໆໆ ເຈົ້າເວົ້າໄປແລ້ວນັ້ນ. ໂອ້ຍ ນະ ໂອ້ຍ ຊິໄດ້ບໍ່ພໍແຕ່ຍັງສາວເດ້. ໂອ້ ເນາະພໍ່ໃຫຍ່. ຂ້ອຍຊິບາຍເຈົ້າເບິ່ງ. ປໍ ໂຕຈັກບາຍແລ້ວບໍ່? ໂອ້ຍ ຂ້ອຍຄົນຫຼໍ່ ຈັກບໍ່? ອັນນີ້ເຈົ້າເຖົ້າ ໄປແລ້ວບໍ່ບາດນີ້ຮະ? ນຳເຈົ້າດອກ. ໂອ້ຍ ໄປແລ້ວພໍ່. ຄັນລູກສາວເຈົ້າມານະ ຂ້ອຍຊິບາຍເບິ່ງ. ໂອ້ ເບິດໃນເມືອງລາວນີ້ ໄດ້ເງິນແລ້ວໄປແລ້ວພໍ່. ເປັນຈັ່ງໃດພໍ່ໃຫຍ່ ຖ້າຢູ່ນີ້ບໍ່ບາດ? ຖ້າຢູ່ນີ້ແລ້ວ ໄປຖ້າໃສບາດນີ້ ຄິວມັນເດ້. ໂອ້ ແຕ່ວ່າມີແຕ່ຊິໂທຖາມມັນລົດ ເບີໂທເຂົາກໍມີເດ້. ໂອ້ ຮອດໃສ ຮອດໃສ ເຂົາກາຍລົງສະຫວັນພຸ້ນໃດ໋. ເອົາແລ້ວ ນັ້ນບໍ່ ກັບຄືນມາຈັ່ງໄດ້ເມືອ. ໂອ້ ແມ່ນໆໆ. ຊັ້ນນົກເຂົາຊິວ່າບ່າຍໂມງນະ. ມາແຕ່ເຊົ້າໂພດບໍ່ພໍ່ໃຫຍ່ ຫຼືວ່າຈັ່ງໃດ? ໂອ້ຍ ບໍ່ມາແຕ່ເຊົ້າ ພັດລົດໃນບ້ານເຂົາມັນອອກມາເດ້ບັດນີ້. ໂອ້ ເຂົາກໍຊິບໍ່ມາສອງຖ້ຽວແລ້ວນີ້. ຄັນມາສອງຖ້ຽວກໍໄດ້ ເຮົາກໍມັນຖືກເໝົາມາເດ້ບັດທີຫຼັງ. ມັນຊິແພງ ພວກເຂົາມາ ແຕ່ເຂົາເຂົ້າມານີ້ກໍຍັງແສນແຫຼະ. ສາມຄົນນີ້. ໂອ້ ເຂົາເອົານະ ແສນກໍບໍ່ເສຍໃດ໋ ຄັນເຮົາຍ່າງນີ້ ຊ້າກວ່ານີ້ ອັນເຂົ້ານັ້ນຊິແບກເອົາກໍບໍ່ ແບກບໍ່ໄດ້ບັດ ບໍ່ໄດ້ແລ້ວ. ເອີ ຊິວ່າແນວນັ້ນນະ. ໂອ້ ປ້າ ລູກສາວເພິ່ນເນາະ. ລູກສາວ ລູກສາວພໍ່ໃຫຍ່ແລ້ວນີ້. ນີ້ແຫຼະກຳໄລຂ້ອຍ. ກຳໄລບໍ່ພໍ່ໃຫຍ່? ກຳໄລແລ້ວນີ້. ໂອ້ ໄປແຕ່ງແມ່ມັນຈັກໜ້ອຍກໍເອົາຄືນ. ເອີ ເນາະ ລູກສາວ ບັດລູກສາວເອົາຜົວບໍ່ ນັ້ນນະບໍ່? ມາຕົກຢູ່ນຳຂ້ອຍນີ້ກໍຈັກໜ້ອຍກໍເອົາລະ 50 ລ້ານ. ແຊບຢູ່ນ້ອງຫຼ້າ ແຊບຢູ່ບໍ່? ແຊບຢູ່ບໍ່? ເອີ ອັນເຂົ້າເມົາມັນເດ້ເຮີ້ຍ ເຂົ້າເມົາ ເຂົາກິນເລີຍ. ສອງຄົນແລ້ວລູກໄປໃຫ້ພໍ່ແມ່ພີ່ນ້ອງ. ສອງໂຕນີ້ເດ້ນີ້. ຫັ້ນ ສອງໂຕບາດ. ໃຫ້ເມືອນຳແມ່ເຖົ້າເສຍກ່ອນ. ໂອ້ ຂ້ອຍມາແຕ່ວຽງແລ້ວ ຂ້ອຍຊິເຂົ້າໄປເອົາ. ມື້ໃດຊິຂຶ້ນວຽງເຈົ້າພໍ່ໃຫຍ່? ຍັງບໍ່ຮູ້. ມື້ອື່ນມື້ຮືນີ້ບໍ່? ເອີ ຮັບຊິວ່າງ 2 ກັບ 3 ມື້ນີ້ແຫຼະ. ໂອ້ ມີວັນສິນນີ້ກ່ອນ ມື້ນີ້ມັນກໍ 13 ແຫຼະ ຕັ້ງກອງຄືນນີ້. ໂອ້ ເນາະ. ເອີ ແຕ່ວ່າມື້ອື່ນກໍລັບ ມື້ອື່ນກໍອອກໃໝ່ຄ່ຳໜຶ່ງ. ໂອ້ ອັນນັ້ນເທື່ອແຮງຄ່ຳໜຶ່ງ. ເຈົ້າ. ບາງເທື່ອກໍຄ່ຳໜຶ່ງສອງຄ່ຳນີ້ແຫຼະ ໄປວຽງ. ຈັ່ງວ່າຈະໃຫ້ເດັກນ້ອຍນີ້ເມືອນຳແມ່ເຖົ້າ. ຂ້ອຍກັບເມຍນະ ຢ່າມັນເອົາຊິເດີນຂຶ້ນວຽງ. ໂອ້ ມາແຕ່ວຽງກໍຈັກຊິຂຶ້ນບ້ານແມ່ເຖົ້າອີກໄດ໋. ອ້າວ ຍັງບໍ່ແລ້ວບໍ່ພໍ່ໃຫຍ່? ບໍ່ແລ້ວ ຂຶ້ນໄປເອົາເດັກນ້ອຍເດີ. ເອີ ຂຶ້ນໄປເອົາເດັກນ້ອຍ. ເອົາເດັກນ້ອຍແດ່ ແລ້ວກໍເມືອເຮັດອັນບັນທຶກ. ເຮັດບັນທຶກເນາະ. ຈັດຈົດທະບຽນກັນແລ້ວ. ແຕ່ວ່າເງິນສິນສອດຍັງແລ້ວເບິດແລ້ວ ຍັງແຕ່ທະບຽນຊື່ໆ ເງິນຄ່າທະບຽນກໍໃຫ້ແລ້ວ 3 ລ້ານ. ໂອ້ ແລ້ວເບິດແລ້ວ. ໝໍອັນນັ້ນ ໝໍເປັນລ້ານນາກາ ລ້ານຫ້າ ນີ້ນະ ລ້ານ 5 ແສນ ຖາມຊຸມແມ່ເຖົ້າ. ໂອ້ ໝໍນັ້ນໃຫ້ເບິດແລ້ວ ເຂົາຈ່າຍເບິດແລ້ວ. ເບິດເນາະພໍ່ໃຫຍ່ເນາະ. ເອີ ໃຫ້ມັນແລ້ວເນາະ ຂ້ອຍຢາກໃຫ້ມັນແລ້ວ. ໂອ້ ແຕ່ຊຸມແມ່ເຖົ້າຊຸມກັນມາສົ່ງເລີຍ. ໂອ້ ຊິໄປເລາະຕະຫຼາດ ໄປຖາມລຸງ ຊິໄປເລາະຕະຫຼາດບໍ່ບັດນີ້? ເລື່ອງໃດຈ້ະພໍ່ໃຫຍ່? ວັນນຳປັນໃຫ້ດູເນາະ.